ກັບມາພົບກັນອີກແລ້ວກັບລາຍການດຳເດຣີພອດ ຈາກການຫາຍໜ້າຫາຍຕາໄປດົນເກືອບອາທິດໜຶ່ງ. ສຳລັບຄລິບນີ້ມີສອງເລື່ອງຊິມາເລົ່າສູ່ຟັງ. ເລີ່ມຕົ້ນເລື່ອງທຳອິດກໍຄື ເຈົ້າໜ້າທີ່ຈັບໂຕຄົນຮ້າຍໃນຂະນະທີ່ກຳລັງສົ່ງຢາບ້າໄດ້ໜຶ່ງລາຍ, ສຸດທ້າຍກໍໄປບໍ່ລອດ. ເຫດເກີດທີ່ແຂວງຈຳປາສັກ. ລາຍງານຈາກປະຊາຊົນໃຫ້ຮູ້ວ່າ ໃນວັນທີ 14 ທັນວາ 2019 ນີ້ ເຈົ້າໜ້າທີ່ໄດ້ກັກຕົວຄົນຮ້າຍຄ້າຢາບ້າໄດ້ໜຶ່ງຄົນ ເປັນຊາວຫວຽດນາມ. ກັກໂຕໄດ້ທີ່ຕະຫຼາດດາວເຮືອງ, ຍັງບໍ່ທັນຮູ້ລາຍລະອຽດເທື່ອ, ແຕ່ຕອນນີ້ຍັງຢູ່ໃນຂັ້ນຕອນການສືບສວນຂອງເຈົ້າໜ້າທີ່. ສົມນ້ຳໜ້າແດ່, ຫັ້ນແຫຼະທີ່ຄຳສຸພາສິດເພິ່ນວ່າ ຢາເສບຕິດເປັນພິດເປັນໄພ, ຜູ້ເສບຕາຍ, ຜູ້ຂາຍຕິດຄຸກ, ຄຸກ, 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 ຄຸກ. ກໍຕ້ອງຂໍຊື່ນຊົມ ແລະ ຂອບໃຈບັນດາເຈົ້າໜ້າທີ່ ແລະ ພາກສ່ວນທີ່ກ່ຽວຂ້ອງສຳລັບຜົນງານຄັ້ງນີ້. ປະເດັນຕໍ່ມາ ເຈົ້າໜ້າທີ່ກໍຈັບໄດ້ອີກແລ້ວ ສຳລັບຄົນຮ້າຍຊາວຈີນສາມຄົນທີ່ໃຊ້ອາວຸດຈີ້ຊາຍຈີນອີກຄົນໜຶ່ງບັງຄັບຂຶ້ນລົດຕູ້. ຈາກເຫດການທີ່ມີຄົນຮ້າຍຈຳນວນສາມຄົນຂີ່ລົດຕູ້ຄັນສີຂາວຍີ່ຫໍ້ຮອນດ້າ ທະບຽນ ກໄກ່ ກໄກ່ 2276 ໄຊຍະບູລີ, ໃຊ້ອາວຸດປືນລົງມາຈີ້ຊາຍອີກຄົນໜຶ່ງທີ່ເປັນຄົນຈີນດ້ວຍກັນ ແລ້ວບັງຄັບໃຫ້ຂຶ້ນລົດຕູ້ໄປໂດຍບໍ່ຮູ້ສາເຫດ ໃນວັນທີ 11 ທັນວາ 2019 ທີ່ຜ່ານມາໃນນະຄອນຫຼວງວຽງຈັນນີ້. ຜ່ານການໄດ້ຮັບແຈ້ງເຫດການດັ່ງກ່າວໃນວັນທີ 13 ທັນວາ 2019 ເຈົ້າໜ້າທີ່ຕຳຫຼວດສືບສວນສອບສວນນະຄອນຫຼວງ ຈຶ່ງໄດ້ນຳຊອກຫາເບາະແສ ແລະ ນຳຈັບຊາຍສາມຄົນທີ່ເປັນຜູ້ລົງມືກໍ່ເຫດ ເຊິ່ງເປັນຄົນສັນຊາດຈີນທັງໝົດ. ຜ່ານການຈັບກຸມອ້າຍບ່າວສາຍຫ້າວທັງສາມຄົນ ພ້ອມທັງຜູ້ທີ່ຖືກຈີ້ຂຶ້ນລົດຕູ້, ເຈົ້າໜ້າທີ່ກໍໄດ້ຍຶດຂອງກາງເປັນປືນສັ້ນສອງກະບອກ ມີລູກປືນ 26 ລູກ, ໂທລະສັບສາມໜ່ວຍ, ລົດຕູ້ໜຶ່ງຄັນ, ໜ້າກາກຢາງໜຶ່ງອັນ, ໝວກໂມ່ງສອງອັນ, ພ້ອມທັງເງິນ ແລະ ບັດ ATM ຈຳນວນໜຶ່ງ. ສ່ວນສາເຫດທີ່ພາໃຫ້ຄົນຮ້າຍລົງມືຈີ້ຊາຍຈີນຄົນນັ້ນຂຶ້ນລົດຕູ້ ກໍຍັງຢູ່ໃນຂັ້ນຕອນການສືບສວນສອບສວນຂອງເຈົ້າໜ້າທີ່ຢູ່. ເຮີ ບັງອາດເຮັດໂຕມາເປັນມາເຟຍຢູ່ລາວ ແລ້ວຍັງລັກພາໂຕຄົນຈີນນຳກັນອີກ. ເຫດການນີ້ມັນເຮັດປານປະເທດຊາດບ້ານເມືອງຂອງເຮົາເປັນບ້ານປ່າເມືອງເຖື່ອນນີ້ລະ. ສົມຄວນຈັບຍັດໃສ່ກ່ອງແລ້ວສົ່ງກັບປະເທດໂລດນະ, ໃຫ້ມັນຫຼາບມັນຈຳກັນໄປເລີຍ. ມາຢູ່ລາວແລ້ວມາກໍ່ແຕ່ເລື່ອງ ບໍ່ມີປະໂຫຍດຫຍັງດອກ. ສຳລັບດຳເດຣີພອດຄລິບນີ້ກໍຂໍຈົບຂ່າວພຽງເທົ່ານີ້ກ່ອນລະ. ບາຍບາຍ ແລ້ວເຈີກັນໃໝ່ໃນຄລິບໜ້າ. ຂໍຂອບໃຈທີ່ຮັບຊົມຮັບຟັງ.